ເຄ ພໍ່ພີ່ນ້ອງເນາະ ເປີດພາບມາກໍມີງານຕຸ້ມຕຳຕຸ້ມຕຳພີ່ນ້ອງເນາະ ກໍຄືມີອີ່ຫຍັງກະມີທາງໝໍດູ ໝໍເດົານີ້ແຫຼະ ໝໍດູ ເຮັດກ່ຽວກັບໝໍດູ ເພາະວ່າອົງລົງຫັ້ນນະ ບໍ່ຮູ້ວ່າເຂົາເຈົ້າເອີ້ນຫຍັງ ກໍມີ ເຂົາຖືວ່າດວງວິນຍານ ຫຼືວ່າເທວະດາອີ່ຫຍັງກໍແລ້ວແຕ່ ມາສະຖິດໃນຮ່າງກາຍເອື້ອຍຄົນໜຶ່ງເນາະ. ລາຍລະອຽດກໍບໍ່ຮູ້ວ່າເປັນແບບໃດພີ່ນ້ອງເນາະ ມີແຕ່ວ່າໄປເບິ່ງໄປຊົມນຳກັນເລີຍເນາະ. ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງວິຈາລະນະຍານໃນການຮັບຊົມພີ່ນ້ອງເນາະ ມັນເປັນຄວາມເຊື່ອສ່ວນບຸກຄົນພີ່ນ້ອງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພ ກໍຊິຖ່າຍໄກໆພີ່ນ້ອງ ບໍ່ຖ່າຍໃກ້ ຢ້ານມັນຕິດແດງຕິດເຫຼືອງ ເພາະວ່າທາງເຮົາກໍບໍ່ເຄີຍຖ່າຍຈັກເທື່ອ. ມັນເປັນຊົນເຜົ່າທີ່ແປກທີ່ສຸດກໍວ່າໄດ້ພີ່ນ້ອງ ບໍ່ມີໃຜເຄີຍຖ່າຍແບບນີ້ມາກ່ອນ ບ່າວເຈັບເປັນຄົນແລກທີ່ຖ່າຍເປັນແບບນີ້. ໄປເບິ່ງໄປຊົມນຳກັນເລີຍພີ່ນ້ອງນະ ຊິເປັນແບບໃດ ໃຫ້ພາບເພິ່ນບັນຍາຍເລີຍພີ່ນ້ອງ ໄປ. ໂອເຄພີ່ນ້ອງນະ ເປີດພາບມາພີ່ນ້ອງ ແບບວ່າບໍ່ຮູ້ຊິອະທິບາຍແນວໃດພີ່ນ້ອງເອີຍ ແບບວ່າໝໍດູໝໍເດົາຫັ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຄວນວິຈາລະນະຍານໃນການຮັບຊົມພີ່ນ້ອງເອີຍ. ແບບວ່າ ດຽວຊິຖ່າຍໃຫ້ເບິ່ງກ່ອນພີ່ນ້ອງເອີຍ ດຽວຊິອະທິບາຍນຳຫຼັງ ເຂົາເຈົ້າເຮັດຫຍັງ. ນີ້ ຊິວ່າຈັ່ງໃດເດ້ພີ່ນ້ອງເອີຍ ຖ່າຍໃກ້ບໍ່ໄດ້ພີ່ນ້ອງ ມັນຢ້ານຜິດກົດຢູທູບພີ່ນ້ອງ. ເພິ່ນມາເບິ່ງເຕັມເລີຍພີ່ນ້ອງ. ແບບວ່າຕອນນີ້ອົງລົງຫັ້ນນະ ຄືເຮົາເຄີຍອະທິບາຍພີ່ນ້ອງເອີຍ. ບໍ່ເຊື່ອຫ້າມລົບຫຼູ່ເດີພີ່ນ້ອງເອີຍ ກໍຄື ໂອ້ຍ ພີ່ນ້ອງ ແບບເຕັ້ນລຳຫັ້ນນະ ເຂົາເອີ້ນວ່າຫຍັງເດ້ພີ່ນ້ອງເອີຍ ບ່າວເຈັບກໍບໍ່ຮູ້ວ່າຊິອະທິບາຍແບບໃດ ແຕ່ວ່າຊິຖາມຜູ້ຊ່ຽວຊານຈັກໜ້ອຍພີ່ນ້ອງເອີຍ. ໄປກະໝໍດູໝໍເດົາຫັ້ນແຫຼະພີ່ນ້ອງເອີຍ. ນີ້ໆ ດຽວຊິອະທິບາຍນີ້ເດີພີ່ນ້ອງເດີ. ນີ້ຜູ້ທີ່ຖືຫວີພີ່ນ້ອງ ກໍຄືແບບວ່າກຳລັງຊິເປັນໝໍດູໝໍເດົາ ແບບວ່າທາງດວງວິນຍານອີ່ຫຍັງກໍແລ້ວແຕ່ນະ ມາສະຖິດຢູ່ໃນຮ່າງກາຍຂອງເອື້ອຍເພິ່ນພີ່ນ້ອງເອີຍ ຕອນນີ້. ເສຍດາຍກ້ອງມັນບໍ່ແຈ້ງ. ໜຶ່ງໃນນັ້ນກໍມີແມ່ບ່າວເຈັບຢູ່ໃນຫັ້ນພີ່ນ້ອງເອີຍ ແມ່ບ່າວເຈັບ ເປັນໝໍດູໝໍເດົາຄືກັນພີ່ນ້ອງເອີຍ ແຕ່ບໍ່ຮູ້ວ່າສັກສິດຫຼາຍໜ້ອຍສ່ຳໃດ. ທາງບ້ານເຮົາກໍເຊື່ອຖື ຄົນມາເບິ່ງເຕັມເລີຍພີ່ນ້ອງ ຜູ້ຄົນທະຍອຍເຂົ້າມາ ທະຍອຍເຂົ້າມາ ຕາມຊາຊິຈົບ ອັນນີ້ກໍເຕັມ ສ່ຳເບິ່ງຄອນເສີດນະພີ່ນ້ອງນະ. ເຕັມ ຢາກຖ່າຍໄກພີ່ນ້ອງ ຢ້ານຕິດເຫຼືອງຕິດແດງ ເພາະວ່າມີຄົນສູບກອກນຳພີ່ນ້ອງເອີຍ ຊິຫ້າມຄົນກໍບໍ່ໄດ້. ກຽມແລ້ວ ເດສະມໍເລ. ເດ້ ກຳລັງລຳເລີຍພີ່ນ້ອງເອີຍ. ກະຖ່າຍໄກເອີຍ. ດຽວຊິໃຫ້ຜູ້ຊ່ຽວຊານອະທິບາຍພີ່ນ້ອງເອີຍ ເປັນແບບໃດ. ຄົນມາເບິ່ງເຕັມ ຄົນ ນີ້ ທາງນີ້ກໍຢາຍນ້ຳສົ້ມນ້ຳຫວານ. ມາທາງນີ້ພີ່ນ້ອງ ສະບາຍດີເດີ ສະບາຍດີອາຍີ ສະບາຍດີເດີ ຜູ້ຊ່ຽວຊານພີ່ນ້ອງ. ຊິຖາມເດີ ຂໍອະນຸຍາດເດີ ອັນນີ້ອ້າຍບໍ່ເຈັບພີ່ນ້ອງ. ບໍ່ລະ ຢ່າ ກະຂໍ ບໍ່ນະ ແບບເຮົາຢາກຮູ້ນີ້ ເຂົາເຈົ້າເຮັດຫຍັງ ອ້າຍອະທິບາຍແບບນັ້ນເດີ ອະທິບາຍເດີ ເດີ ບໍ່ແມ່ນວ່າ ມີແຕ່ວ່າໃຫ້ອ້າຍອະທິບາຍວ່າຕອນນີ້ເຂົາເຈົ້າເຮັດຫຍັງ ເປັນຫຍັງຄືເຮັດແບບນີ້ນະ. ເຮົາບໍ່ຮູ້ ເພາະວ່າໜຶ່ງໃນນັ້ນນີ້ມີແມ່ບໍ່ເຈັບນຳກໍມັນ. ໂດຍ ໂດຍ ໄດ້ ເລື່ອງອະທິບາຍຕອນນີ້ ມັນຕາມວ່າຮີດຄອງນຳ ເຂົາເຮັດເປັນຈັ່ງຊີ້ ເຂົາເຮັດຍ້ອນວ່າຜີທຽມພູເຂົາຫັ້ນ ທັງເອື້ອທັງນ້ອງເຮົາ. ແຕ່ວ່າເຮັດເລື່ອງຮີດຄອງພະປະເພນີເປັນຈັ່ງຊີ້ ເຂົາເຮັດຕ້ອງວ່າຖືກຕ້ອງເປັນຈັງຫວະ. ໂດຍ ບັນຫາໜຶ່ງ ບັນຫາສອງ ແຕ່ວ່າກໍເຮັດ ແຕ່ວ່າມີຄ້າຍມີຄູ່ສຳເລັດ. ໂດຍ ຕ້ອງມີວ່າ ເອົາຜູ້ອາຈານຕໍ່ອາຈານຄືກັນ ມັນວ່າຜີທຽມຕໍ່ຜີທຽມຫັ້ນ ຕ້ອງວ່າລົງນຳກັນ ຈຶ່ງວ່າຊິໄປວ່າ ເອົາໄປສະຫຼອງໄດ້ ໄປນຳນະ ໄປວ່າຊິໄປມາລຳມາລອງຮ້ອງເພງ ມັນວ່າຜີທຽມຕໍ່ຜີທຽມຫັ້ນ ບັນຫາໜຶ່ງ ບັນຫາສອງ. ບໍ່ເຂົ້າໃຈຄຳວ່າຜີທຽມຫັ້ນນະ ອະທິບາຍເບິ່ງ. ຜີທຽມບໍ? ຜີທຽມມັນວ່າຄົນວ່າ ມັນຢູ່ພູຢູ່ຜາ ມັນຊິໄປຢູ່ນຳເພິ່ນ. ສະຖິດລົງໄປຢູ່ນຳເອື້ອຍເພິ່ນ. ເປັນຈັ່ງຊັ້ນ ເຂົາເອີ້ນວ່າ ຍ້ອນວ່າຜີທຽມ ເຂົາເອີ້ນວ່າຜີທຽມລົງວ່າຊິໄປທາດນຳເພິ່ນ. ຈຸດປະສົງມັນວ່າ ຄັນວ່າຄົນມັນມັກຢູ່ ມັນກໍຢູ່ໄດ້ ຄົນບໍ່ມັກຢູ່ ມັນບໍ່ມັກຢູ່ຄືກັນໄດ໋. ອໍ ມັນເລືອກຢູ່. ມັນເລືອກຢູ່ຄືກັນໄດ໋. ຄັນວ່າຄົນດີມັນຊິຢູ່ໄດ້ ຄັນວ່າຄົນບໍ່ດີມັນຢູ່ບໍ່ໄດ້. ອໍ ມັນເປັນຈັ່ງຊັ້ນ. ອັນໜຶ່ງ ອັນນີ້ຄັນວ່າແບບຄືຄ້າຍ ແບບຄືເຂົາຜູກງົວຜູກກະສັງ ຍ້ອນວ່າເຂົາມອບໃຫ້ນຳຜີທຽມຫັ້ນ ໃຫ້ມັນລົງ ໃຫ້ມ່ວນມັນຊື່ນ. ອໍ ມັນຖືກຕ້ອງເປັນຈັ່ງຊັ້ນ. ອໍ ອັນນີ້ມີປະເນາະ ມີປະຫາດນຳ ອັນນີ້ເຂົາລົງ ມັນວ່າເຂົາວ່າຢາກສະເຫຼີມສະຫຼອງໃຫ້ຍ້ອນຜີທຽມຫັ້ນ. ອໍ ເປັນຈັ່ງຊັ້ນ. ອັນນີ້ເຖິງວ່າມີເຖົ້າອົກເຖົ້າເລົ່າ ເຖົ້າແກ່ ຜູ້ນຳ ຜູ້ວ່າ ເຂົາວ່າເລື່ອງຮີດເລື່ອງຄອງພະປະເພນີ ບາງຄົນວ່າຄົນບໍ່ເຂົ້າໃຈ ອັນວ່າເຖົ້າອົກເຖົ້າເລົ່າ ເຖົ້າແກ່ ເຂົາກໍເວົ້ານຳນະ ເປັນຈັ່ງຊັ້ນ. ເຖິງພວກວ່າແມ່ຍິງແມ່ຍານຫັ້ນ ມັນວ່າເຂົາຢາກໄດ້ວ່າໃຫ້ມ່ວນໃຫ້ຊື່ນ ໃຫ້ພວກນັ້ນວ່າຜີທຽມຫັ້ນ ເພິ່ນກໍຢາກເປັນອາຈານຫັ້ນ ເຂົາວ່າສະເຫຼີມສະຫຼອງນຳກັນ ໃຫ້ມ່ວນໃຫ້ຊື່ນນຳກັນ ອັນນີ້ຫັ້ນນະ. ເຖິງວ່າພະຍິນທານເຂົາກໍລົງຄືກັນນະ ລົງໄປເບິ່ງໄດ໋ ບໍ່ແມ່ນວ່າທຳມະດາໄດ໋ ເລື່ອງເຮັດຕົວນີ້ ອັນນີ້ເປັນຈັ່ງຊັ້ນ ເພາະວ່າຈຶ່ງເຂົາເຮັດເປັນຈັ່ງຊັ້ນ ລະໝົດເທົ່ານັ້ນແຫຼະ. ໂດຍ ຂອບໃຈຫຼາຍໆ ອ້າຍ. ໂຊກດີ ໂຊກດີ ບໍ່ເປັນຫຍັງ. ແຕ່ວ່າຊິອະທິບາຍເພີ່ມເຕີມພີ່ນ້ອງເອີຍ ເພາະວ່າບ່າວເຈັບກໍບໍ່ຮູ້ ແລ້ວກໍບໍ່ເຂົ້າໃຈ ຄືຕາມທີ່ໄດ້ຍິນອ້າຍເພິ່ນເວົ້າ ກໍຄືຜີທຽມລົງມາສະຖິດຢູ່ຮ່າງກາຍຂອງເອື້ອຍຄົນນັ້ນ. ໂດຍ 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 ແລ້ວກໍຕາມເຊື່ອຖືເດີພີ່ນ້ອງ ບໍ່ເຊື່ອຢ່າລົບຫຼູ່ ນັ້ນແຫຼະ ເຫັນນັ້ນແຫຼະ ເຊື່ອຕາມໝູ່ບ້ານເຮົາຫັ້ນແຫຼະ ເຂດຊົນນະບົດເຮົາວ່າຊັ້ນຊະ. ໃຫ້ພາບອະທິບາຍເອງພີ່ນ້ອງ ງົງຄືກັນ ມັນອະທິບາຍຍາກນະ ມັນເລິກເຊິ່ງ ການເຊື່ອຖື ລຳໃນຕອນນີ້ເດີ. ແຕ່ກ່ອນນີ້ລຳບໍ່ເປັນເດ້. ບັດ ແມ່ນ ຜີເຂົ້າແລ້ວລຳເປັນບັດນີ້. ບັດຜີເຂົ້າມັນລຳເປັນໄດ໋. ແມ່ນ ຄັນວ່າຜີບໍ່ເຂົ້າມັນລຳບໍ່ເປັນ. ແມ່ນ ອັນນີ້ເຂົາເອີ້ນວ່າ ຈຶ່ງວ່າຜີຖຽມ. ເຂົາເອີ້ນວ່າຈະໄປວ່າຢູ່ນຳເພິ່ນນັ້ນນະ. ເປັນຄົນດີ ແຕ່ວ່າ ວ່າຄົນດີ ຈຶ່ງມັນຜີຖຽມ ຈຶ່ງມັນເຂົ້າຢູ່ນຳເພິ່ນ. ໂດຍ ອັນນີ້ ຄັນວ່າຄົນສິ່ງທີ່ບໍ່ດີ ມັນບໍ່ໄດ້ເຂົ້າເດ້ ບໍ່ໄດ້ເຂົ້າງ່າຍ. ຄັນຄົນວ່າສິ່ງທີ່ບໍ່ດີນຳພີ່ນຳນ້ອງລະ ບໍ່ດີນຳບ້ານນຳເມືອງເດັດຂາດ ມັນຜີບໍ່ໄດ້ລົງຈັກດີເດ້ ບໍ່ໄດ້ຢູ່ນຳກັນເດ້ນີ້ ບໍ່ໄດ້ລົງງ່າຍ ເປັນຈັ່ງຊັ້ນ. ເປັນຫຍັງຄືວ່າອັນນີ້ມີສັດ? ມີສັດຕົວນີ້ກໍຍ້ອນວ່າເຂົາສະເຫຼີມສະຫຼອງເອົາປີຢູ່ປ່າຢູ່ດົງ ໜຶ່ງ ສອງມາເພິ່ນ ສອງວ່າມີຫຍັງກໍວ່າ ອັນຕົວນີ້ເຂົາເອີ້ນວ່າສະເຫຼີມສະຫຼອງໃຫ້ຜີຖຽມມັນເຂົ້າໃໝ່. ອໍ ໂອເຄ ໂອເຄ. ເປັນຈັ່ງຊັ້ນ. ຄັນບໍ່ມີເປັນງົວເປັນອີ່ສັງເປັນຈັ່ງຊີ້ ມັນວ່າຜີຖຽມມັນບໍ່ຢາກ ມັນແມ່ນຢູ່ມັນເຂົ້າ ແຕ່ວ່າມັນບໍ່ຢາກລົງ ມັນຄັກເປັນແນ່ຫັ້ນນະ. ເປັນຈັ່ງຊັ້ນ. ໂອເຄ ຂອບໃຈຫຼາຍໆ ອ້າຍ. ໂຊກດີ ໂຊກດີ. ເຕັມຄົນເບິ່ງພີ່ນ້ອງເອີຍ. ມີພາເຂົ້າພານ້ຳພີ່ນ້ອງເອີຍ. ຕອນພີ່ນ້ອງເອີຍ ໃຫ້ເພິ່ນກິນເຂົ້າກ່ອນພີ່ນ້ອງ ເມື່ອຍແລ້ວ ເຫື່ອແຕກເຫື່ອແຕນແລ້ວ. ຂັ້ນຕອນອີ່ຫຍັງນີ້ອ້າຍ? ຂັ້ນຕອນອີ່ຫຍັງນີ້? ຊິກິນເຂົ້າບໍ່? ຂັ້ນຕອນໂຕນີ້ມັນວ່າ ເຂົາວ່າ ເຂົາພັກຜ່ອນ ສອງມາແລ້ວເຂົາວ່າມອບຄາຍຄູໃຫ້ພີ່ທຽມຫັ້ນ ເຂົາມອບຫັ້ນນະ ເຂົາສະເຫຼີມສະຫຼອງສິ່ງໃດມັນບໍ່ຖືກບໍ່ຕ້ອງ ເຂົາກໍຈຶ່ງຖາມ. ໂດຍ. ອັນນີ້ວ່າທັງວ່າພີ່ທຽມກໍເອີ້ນວ່າ ມັນວ່າຖືກຕ້ອງແລ້ວ ຄັນວ່າຖືກຕ້ອງມັນກໍຊົມເຊີຍນະ ຊົມເຊີຍ. ປະມານນີ້ພໍ່ພີ່ນ້ອງເອີຍ ຖ່າຍຫຼາຍຢ້ານຜິດກົດກະຕິກາຢູທູບ ວັນນີ້ກໍບໍ່ຮູ້ພີ່ນ້ອງເອີຍ ບໍ່ຢາກຖ່າຍດົນຫຼາຍປານໃດພີ່ນ້ອງ ແຕ່ວ່າໃຫ້ພາບເພິ່ນບັນຍາຍເອງພີ່ນ້ອງ. ກຳລັງກິນເຂົ້າກິນນ້ຳພີ່ນ້ອງເອີຍ ຂັ້ນຕອນຕໍ່ໄປບໍ່ຮູ້ວ່າຊິເຮັດຫຍັງ ທີ່ຄິດບໍ່ຜິດກະ ເດັກສະໝໍເລພີ່ນ້ອງເອີຍ. ເຄ ພີ່ນ້ອງເອີຍ ພາເຂົ້າມາໃໝ່ອີກແລ້ວ. ອັນນີ້ກໍຄືຂັນຂ່າຍນະ ບໍ່ຮູ້ວ່າເຂົາເອີ້ນວ່າຫຍັງນະ ພີ່ນ້ອງເອີຍ. ເປັນທີ່ກາບບູຊາຫັ້ນນະ. ນີ້ ປ່ຽນຊຸດຮຽບຮ້ອຍ ພີ່ນ້ອງ ເປີດພາບມາກະສີຂາວເລີຍ. ບາງຢ່າງຊຸດຊົນເຜົ່າ ພີ່ນ້ອງ. ບໍ່ກ້າຖ່າຍໃກ້ ພີ່ນ້ອງເອີຍ. ເຮົາບໍ່ຮູ້ວ່າກົດຢູທູບມັນຊິຖືກຫຼືຜິດ ພີ່ນ້ອງເອີຍ. ມີແຕ່ວ່າກໍປະມານນີ້ແຫຼະ ພີ່ນ້ອງເອີຍ. ທາງເຮົາກໍບາງທີກໍຊິຢຸດຄລິບກ່ອນ ເພາະວ່າເຂົາເຈົ້າຊິເປີດເພງ ເຮົາຖ່າຍຕໍ່ບໍ່ໄດ້ ພີ່ນ້ອງ. ວ່າທາງນີ້ພຸ້ນກຳລັງຊິເປີດເພງນະ ນີ້ ພຸ້ນລຸກຂຶ້ນເລີຍ. ໂອ້ ປ່ຽນເລີຍ. ໂອ້ ເອົາໄດ້ເລີຍລະ. ອັນນີ້ກໍຄືເອີ້ນວ່າຮີດຄອງປະເພນີແບບອົງລົງ ແບບເປັນຄົນລາວວ່າຊັ້ນຊະ. ແຕ່ກ່ອນນີ້ເປັນຊົນເຜົ່າ ແຕ່ວ່າມາດຽວນີ້ນີ້ເຜົ່າລາວ ພີ່ນ້ອງ. ປະມານນີ້ ເຂົາເຈົ້າເປີດເພງ ພີ່ນ້ອງ. ອ້າວ ຍິນສຽງເພງລົງເລີຍ ພີ່ນ້ອງເອີຍ. ຕິດລິຂະສິດເລີຍ. ປະມານນີ້ ພີ່ນ້ອງ ຢ້ານ ພີ່ນ້ອງ. ອັນນີ້ຄົນກະລຶມເຮົາ ພາສາທາງເຮົານີ້ແຫຼະ ພາສາກະໂຕເຮົາ. ເຮົາບໍ່ແມ່ນວ່າຄົນລາວຄົນໄທ ແມ່ນບໍ່? ເດ້. ອີຫຍັງບໍ່ ອີຫຍັງ? ເອົາ ລວມບໍ່? ລວມບໍ່? ໂອ້ ສຽງບໍ່ນ້ອຍນາງເອີຍ ມັນຕ້ອງມີຈານ ປະຊາຊົນກໍຄືກັນເດີອາຈານເອີຍ. ໂອ້ຍ ເດີ ໂອ້ຍ ນາເອີຍ ແຟນຊີເອີຍ ເຊື່ອ ໂຍກ ໂຍກ ໂຍກ. ເອີຍ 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 ເອ ຕົນເດ ເປັນລູກກຳພ້ານາກຳພ້ອຍ ຕົນເດ ມາລົງຫາອາຈານ ແລະ ຍຸງໂກອີກແລ້ວ. ເຢີ ເຢີ. ທາງພວກແມ່ອອກມັນແມ່ນແນວນັ້ນເດີອາຈານເອີຍ ຕ້ອງອາຈານຫາຫຼາຍຄົນທີ່ມາຫາພວກອັນກຳ ອາຈານຂໍໂທດເດີ ບໍ່ຮູ້ເດີອາຈານ ອາຈານຂໍໂທດເດີ ບໍ່ຮູ້ເດີ. ວ່ານັ້ນແລ້ວ ມາລັກເດີອາຈານ ຂໍໂທດຂໍອະໄພເດີອາຈານເອີຍ ເຮົາບໍ່ຮູ້ເດີອາຈານ ແຕ່ວ່າຄັນມີໝູ່ຄູ່ຫຼາຍກໍອາຈານກໍມາບອກສອນເຂົາ ກໍມາຮ່ວມນຳກັນເດີ ບອກກັນໃຫ້. ໂອ້ຍ ເດີ ໂອ້ຍ ນາ ແຟນຊີເອີຍ. ປະມານນີ້. ແຕ່ບໍ່ໄດ້ນອນເສຍແລ້ວ ອາຈານວ່າດຽວເປັນແລ້ວ. ຂໍໂທດຂໍອະໄພເດີອາຈານເອີຍ ແຕ່ວ່າພວກ ບໍ່ເປັນຄືກັນຫັ້ນແຫຼະ. ເຮົານີ້ຄົນເຖົ້າໃຫຍ່ ຄົນເຖົ້າ ບໍ່ເປັນ ລົງເບິ່ງ ຜູ້ໃດດີຜູ້ໃດຊົ່ວ ເຮົາກໍເຫັນຄືກັນແຫຼະດອກ. ໃຜດີຜູ້ໃດຊົ່ວກໍຈະເສຍໜ້າເສຍອາຈານ. ໃຜຊິຫາຊິເສຍໜ້າ ເຈົ້າບໍ່ຢາກ ອາຈານນີ້ບໍ່ຢ້ານດອກ ໄປເສຍໜ້າພວກເຈົ້າກໍຢ້ານດອກ. ຄົນດີ ຄົນດີ ເສຍໜ້າຄົນດີ. ປະມານນີ້ພີ່ນ້ອງເອີຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກະຊິຖ່າຍປະມານນີ້ ໂອ້ ແປກທີ່ສຸດເລີຍ ເພາະວ່າບ່າວເຈັບກໍບໍ່ເຄີຍເຫັນຄລິບແບບນີ້ມາກ່ອນພີ່ນ້ອງເນາະ. ຖືວ່າບ່າວເຈັບເປັນຄົນແລກທີ່ຖ່າຍເປັນແບບນີ້ພີ່ນ້ອງ. ມີເທວະດານຳມາສະຖິດໃນຮ່າງເອື້ອຍ ພີ່ນ້ອງເອີຍ. ມື້ໜ້າມື້ເນີກໍເປັນໝໍດູໝໍເດົາບາດນີ້ ກໍຄືທາງອ້າຍເພິ່ນວ່າ ບາງຢ່າສຳພາດອ້າຍເພິ່ນ ອ້າຍເພິ່ນວ່າມັນຊິເລືອກສະຖິດຢູ່ກັບຄົນດີນະ. ແຕ່ວ່າຄັນຊັ້ນກໍເອື້ອຍຜູ້ນີ້ກໍຖືວ່າຄົນໜຶ່ງທີ່ເປັນຄົນດີແລ້ວ ເພາະວ່າຄົນໃນບ້ານນີ້ເປັນຮ້ອຍເປັນພັນ ແຕ່ມາເລືອກຢູ່ໃນນີ້ຕາມຄວາມເຊື່ອໃນໝູ່ບ້ານ ຫຼືວ່າໃນເຂດຊົນນະບົດເຮົາເປັນແບບນີ້ ມີໝໍດູໝໍເດົາ. ທາງອື່ນທາງໄກເຮົາບໍ່ຮູ້ ແຕ່ວ່າທາງນີ້ມີພີ່ນ້ອງ. ກໍບໍ່ໃຫ້ເຊື່ອ ແຕ່ວ່າຫ້າມລົບຫຼູ່ເດັດຂາດພີ່ນ້ອງ. ຖ້າມາແຖວນີ້ໃຫ້ເຊື່ອ ກໍຄືເຂົາເຈົ້າພາຖືແບບໃດ ເຮົາກໍຕ້ອງຖືແບບນັ້ນ ເຮົາຕ້ອງເຊື່ອແບບນັ້ນ. ເຮົາອອກໄປນອກບ້ານໃດເມືອງໃດ ມັນຕ້ອງມີຄວາມເຊື່ອແຕກຕ່າງກັນພີ່ນ້ອງນະ. ກໍປະມານນີ້ ກໍຊິຖ່າຍຈັກໜ້ອຍແບບຢ້ານເຂົາເຊືອດງົວນະ ເຮົາກໍບໍ່ຢາກຖ່າຍປານໃດນະ ມັນຄືບໍ່ຢາກຄັກປານໃດແຫຼະພີ່ນ້ອງນະ. ມີແຕ່ວ່າຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີພໍ່ພີ່ນ້ອງເນາະ. ຊິໄປ ຊິລ້າງລົດກ່ອນພີ່ນ້ອງນະ ເພາະວ່າເຮົາກຽມລ້າງລົດ ແລ້ວກໍບ່າວເຈັບກໍຊັກເຄື່ອງ ມາຊັກເຄື່ອງຢູ່ເຮືອນອ້າຍ ຫຼືວ່າເຮືອນສ່ຽວ. ແຕ່ມາເຈີແບບນີ້ ບ່າວເຈັບກໍບໍ່ຮູ້ວ່າມັນຊິມີງານແບບນີ້ ຄັນບອກເຮົາກໍຊິຕຽມໄວ້ເປັນຢ່າງດີ. ແຕ່ອັນນີ້ກໍ ເອົ້າ ບັດເຂົາຕີປຸ້ມປັ້ມປຸ້ມປັ້ມຈັ່ງຮູ້ຫັ້ນນະ. ແມ່ເຮົາກໍຢູ່ໃນນີ້ຄືກັນ ສຳພໍແບບວ່າບ່າວເຈັບເມືອເຮືອນ ແລ້ວກໍບໍ່ເຫັນພີ່ນ້ອງ ບໍ່ເຫັນແມ່ຕົວເອງ ກໍເລີຍມາທາງເຮືອນອ້າຍເພິ່ນນະ. ມາລ້າງລົດ ແລ້ວກະມາຊັກເຄື່ອງພີ່ນ້ອງເອີຍ ເພາະວ່າທາງຫຼານເພິ່ນກໍເລາະມາທາງນີ້ ຍິນຂ່າວວ່າ ສຸດທ້າຍພຸ້ນມີງານທາງນີ້. ປະມານນີ້ພໍ່ພີ່ນ້ອງ ໄປ ມີແຕ່ວ່າເຈີກັນຄລິບໜ້າເດີພີ່ນ້ອງເດີ.